ສືບຕໍ່ຈາກພາກເຊົ້າທີ່ຄະນະບໍລິຫານງານສະຫະພັນແມ່ຍິງແຂວງຈຳປາສັກ ໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ທີ່ເດີ່ນສະໜາມແດງແລ້ວ, ພາກບ່າຍທາງຄະນະກໍໄດ້ສືບຕໍ່ດຳເນີນການຜ່ານກົດລະບຽບຂອງກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວແຂວງຈຳປາສັກຄັ້ງທີ 8 ພ້ອມທັງປະກາດແຕ່ງຕັ້ງກອງເລຂາຂອງກອງປະຊຸມໃຫຍ່ ເພື່ອໃຫ້ບັນດາຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໄດ້ຮັບຮູ້ເຂົ້າໃຈ ແລະ ເຫັນໄດ້ເຖິງຄວາມສຳຄັນໃນການເຂົ້າຮ່ວມ ແລະ ປະຕິບັດຕາມກົດລະບຽບຂອງກອງປະຊຸມວາງອອກ ເພື່ອເຮັດໃຫ້ກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວແຂວງຈຳປາສັກຄັ້ງທີ 8 ທີ່ຈະໄຂຂຶ້ນໃນວັນທີ 19 ມີນານີ້ ໄດ້ດຳເນີນໄປຕາມບາດກ້າວ ແລະ ສຳເລັດຢ່າງຈົບງາມນັ້ນເອງ. ແລະ ນີ້ກໍແມ່ນ 1 ນາທີກັບຈອກນ້ອຍ EP ນີ້ ຢູ່ທີ່ສະໂມສອນໃຫຍ່ຂອງແຂວງຈຳປາສັກ ກ່ຽວກັບການເຜີຍແຜ່ກົດລະບຽບກອງປະຊຸມໃຫຍ່ຂອງຜູ້ແທນແມ່ຍິງທົ່ວແຂວງຈຳປາສັກຄັ້ງທີ 8 ນັ້ນເອງ.